ກໍກິນເຂົ້າແລ້ວພີ່ນ້ອງເອີຍເນາະ ໄປກິນເຂົ້າເຮືອນນ້າເຜີຍພີ່ນ້ອງເອີຍເນາະ. ມາແຕ່ວຽກຄ່ຳ ບໍ່ກໍໄດ້ເນາະ ທາງນ້າເຜີຍລາວບັດໄປໄຮ່ໄປນາກັບທາງມີນາ ຊວນກັນ ຫຼານໃພ້ກັບແມ່ຍ່າ ຫຼານໃພ້ກັບຍ່າເນາະ ມີນາກໍພາກັນໄປຫາເຫັດເນາະ ໄປກັບອາເຜີຍກັບອັນນ່າອາມາ ທາງມີນາໄປຫາເຫັດ ມານີ້ກໍກິນເຂົ້າມາແລ້ວພີ່ນ້ອງເອີຍເນາະ ຮອບ 3 ທຸ່ມ ຊິເຂົ້າ 4 ທຸ່ມນີ້ລະ. ຄິດຮອດເດ້ ພໍ່ແມ່ພີ່ນ້ອງ FC ເອີຍເນາະ ຄິດຮອດ. ເອົາ ກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງ ປ້າລຸງທຸກໆທ່ານເນາະ. ມື້ນີ້ພົບພໍ້ກັບທາງຊ່ອງບ່າວຈິດອຸທຸມພອນ. ເອີຍ ພີ່ນ້ອງເອີຍເນາະ ຢາກເວົ້າຄຳນີ້ຢູ່ພີ່ນ້ອງເອີຍ ແຕ່ວ່າມັນເວົ້າບໍ່ໄດ້ ຢູ່ໃນຊ່ອງ ໂຕໃໝ່ເນາະ ແລະກະເຮົາມີຄວາມຄິດວ່າ ຊ່ອງນີ້ກະມັນບໍ່ມີຄວາມຫວັງເດີພີ່ນ້ອງເດີ. ມື້ນີ້ທາງບ່າວຈິດກະມາແຈ້ງພໍ່ແມ່ພີ່ນ້ອງ FC ປ້າລຸງທຸກໆທ່ານເນາະ ຢູ່ໃນຊ່ອງນີ້ແຫຼະ ກະຊິບໍ່ໄດ້ເວົ້າຫຼາຍ ແລະກະຊິບໍ່ໄດ້ວາງໂຄສະນາອີກ ເພາະວ່າມັນບໍ່ມີອັນນ່າໂຄສະນາແລ້ວ ຄລິບນີ້ນະ ພຽງແຕ່ວ່າບ່າວຈິດນະ ກະໃນໃຈນະ ມີຄວາມຜູກພັນກັບຊ່ອງນີ້ຫຼາຍພີ່ນ້ອງເອີຍເນາະ ຍ້ອນວ່າທາງພໍ່ແມ່ພີ່ນ້ອງ FC ເພິ່ນຮັກເພິ່ນແພງ ເພິ່ນຕິດຕາມມາຕັ້ງແຕ່ສູນຈົນຮອດປັດຈຸບັນນີ້. ມື້ນີ້ມາຫາທາງພໍ່ແມ່ພີ່ນ້ອງ FC ມາແຈ້ງນັ້ນແຫຼະ ມາແຈ້ງກ່ອນພີ່ນ້ອງເນາະ ມາແຈ້ງ ແຕ່ວ່າບ່າວຈິດກໍດູແລຢູ່ ດູແລຄືເກົ່າຢູ່ ແຕ່ວ່າບໍ່ໄດ້ຄ່ອຍລົງຄລິບເນາະ ເພາະວ່າຄລິບນີ້ເຮົາປ່ອຍລົງໄປ ມັນກໍບໍ່ສາມາດສ້າງອັນນ່າລາຍໄດ້ໄດ້ເນາະ ມີແຕ່ວ່າຊິມາອັນນ່າບອກກ່າວ FC ນີ້ແຫຼະ. ປັດຈຸບັນນີ້ນະ ທາງບ່າວຈິດນະ ຕັ້ງຊ່ອງໃໝ່ເດີພີ່ນ້ອງເດີເນາະ ຕັ້ງຊ່ອງໃໝ່ແລ້ວ ຈະມີ ດຽວບ່າວຈິດຊິເອົາຂຶ້ນຂ້າງໆເນາະ ໃຫ້ກັບທາງພໍ່ແມ່ພີ່ນ້ອງ FC ໄປອັນນ່າຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ. ຕິດຕາມໃຫ້ບ່າວຈິດແດ່ເດີພີ່ນ້ອງເດີເນາະ ຊ່ອງຂອງສາວມີນາ ແຕ່ວ່າບ່າວຈິດມາປ່ຽນຊື່ເປັນຂອງບ່າວຈິດນະ ເປັນຈາກສາວມີນາ Channel ແລະ ປ່ຽນມາເປັນບ່າວຈິດສາຍບຸນເດີພີ່ນ້ອງເດີເນາະ ບ່າວຈິດສາຍບຸນ. ນີ້ຄືຊ່ອງສາວມີນາ ທີ່ບ່າວຈິດເອົາລົງຢູ່ປັດຈຸບັນນີ້ ແລະກະຊ່ອງທີ່ບ່າວຈິດຕັ້ງໃໝ່ ບໍ່ທັນໄດ້ຜ່ານກົດເກນ ຜູ້ຕິດຕາມກໍຍັງບໍ່ທັນຫຼາຍ ຢ້ານວ່າທາງພໍ່ແມ່ພີ່ນ້ອງ FC ເພິ່ນຍັງບໍ່ຮູ້ພີ່ນ້ອງເອີຍເນາະ ໃສວ່າຕັ້ງຊ່ອງໃໝ່ຄືບໍ່ເຫັນແບບນີ້ຫັ້ນນະພີ່ນ້ອງເອີຍເນາະ. ເປັນບ່າວຈິດເນາະ ສະພານບຸນເນາະ ບ່າວຈິດສາຍບຸນກັບບ່າວຈິດສະພານບຸນພີ່ນ້ອງເອີຍເນາະ. ເອົາເປັນແບບນີ້ບັດນີ້ກໍໄດ້ ຫຼາຍຜູ້ຫຼາຍຄົນໝູ່ຄູ່ກໍບໍ່ດຶ້ງປາກດຶ້ງຄໍປານໃດ ເຄີຍເວົ້າບ່າວຈິດອຸທຸມພອນໂລດ ໂອ້ຍ ວ່າຄືດື້ແບບໃດແບບໜຶ່ງຊັບ ຈັກທັງໝູ່ເພື່ອນ ຈັກທັງອັນນ່າ FC ແຫຼະພີ່ນ້ອງເອີຍເນາະ. ບ່າວຈິດນະມີຄວາມຜູກພັນກັບຊ່ອງນີ້ຫຼາຍ ເປັນເວລາ 4-5 ປີມາແລ້ວ ກະເລີຍຄິດອັນນ່າ ຢ້ານ FC ພໍ່ແມ່ພີ່ນ້ອງເພິ່ນບໍ່ເຫັນຄລິບແບບນີ້ນະພີ່ນ້ອງເອີຍເນາະ. ບໍ່ແມ່ນວ່າຫຍັງດອກ ເພາະວ່າເຮົາເຄີຍຢູ່ກັບຊ່ອງນີ້ແຫຼະ ລາງເທື່ອລາງທີກະເຮົາໂພສຄລິບລົງໄປກະມີ FC ເພິ່ນອັນນ່າ ເຂົ້າມາໃຫ້ຄຳຄິດເຫັນກະຫຼາຍພໍສົມຄວນຢູ່ຫັ້ນນະ. ທາງບ່າວຈິດຈຶ່ງວ່າ ເອົ້າ ມື້ນີ້ຈຶ່ງວ່າມາແຈ້ງໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຊາບກ່ອນເດີພີ່ນ້ອງເດີເນາະ. ກະມີຄວາມອຸກອັ່ງໃຈເນາະ ມີຄວາມອຸກອັ່ງໃຈໃນເລື່ອງເນາະ ລາວທີ່ມັນຈະເກີດຂຶ້ນ ຫຼືວ່າພາລະໜ້າທີ່ທີ່ມັນມີຢູ່ພີ່ນ້ອງເນາະ. ພາກັນກິນຢາແກ້ປວດສອງມື້ພີ່ນ້ອງເນາະ ບໍ່ໄດ້ຫຼັບໄດ້ນອນ. ເມື່ອຄືນນີ້ກໍຕີ 3 ເຄິ່ງ ບ່າວຈິດອັນນ່າ ຫາຄົ້ນຄວ້າ ຫາເຮັດແນວໃດມັນຈັ່ງຊິໄດ້ເນາະ ຫາແນວທາງຈາກຊ່ອງທາງນັ້ນ ຈາກຊ່ອງທາງນີ້ ໃຫ້ມັນໄດ້ເງິນເນາະພີ່ນ້ອງເນາະ. ພາະວ່າໃນເລື່ອງຢູທູບນີ້ມັນຕັດເຮົາ ນີ້ຄືຊ່ອງນີ້ເປັນຊ່ອງຫຼັກຂອງບ່າວຈິດ ແລະກະອາໄສຊ່ອງນີ້ທຳມາຫາກິນ ແບບວ່າເປັນທີ່ຢັ້ງເດີພີ່ນ້ອງເດີ ທີ່ຢັ້ງ ທີ່ຄ້ຳການລາຍໄດ້ຂອງທາງຄອບຄົວເດີພີ່ນ້ອງເນາະ ຄອບຄົວ ເພາະວ່າພໍ່ແມ່ເນາະ ລູກເມຍເພິ່ນອາໄສບ່າວຈິດ ບ່າວຈິດກະອາໄສຊ່ອງນີ້ນະ ໃນເມື່ອຊ່ອງນີ້ລົ້ມລົງໄປແລ້ວ ບ່າວຈິດຄຶດຫຼາຍພີ່ນ້ອງເອີຍເນາະ ບັດນີ້ກໍໄດ້ສຳມະປິສຳມະພັນແຫຼະເນາະ ພາລະໜ້າທີ່ຕ່າງໆ ມື້ແລກ ມື້ສອງມາຄິດຫຼາຍແຮງເນາະ ມື້ນີ້ກໍເປັນມື້ທີສາມບໍ ກະຄຶດຢູ່ ແຕ່ວ່າກະເລີ່ມພໍເຂົ້າໃຈພີ່ນ້ອງເອີຍເນາະ ພໍເຂົ້າໃຈ ແລ້ວກະຊິພະຍາຍາມຄົ້ນຫາວິທີທາງ ແລ້ວກະພ້ອມ ອັນນ່າ ຮັບມືເນາະ ຫາວິທີຮັບມືກັບ ອັນນ່າ ພາລະທີ່ເຮົາຈະ ອັນນ່າ ຮັບຜິດຊອບຢູ່ພີ່ນ້ອງເອີຍເນາະ ໂຕນີ້ກະຍັງຄຶດບໍ່ຕົກ ຍັງຄຶດບໍ່ອອກຢູ່ເດີພີ່ນ້ອງເດີເນາະ ຈຶ່ງວ່າມາເວົ້າມາວ່າກັບທາງພໍ່ແມ່ພີ່ນ້ອງ FC ທາງ ອັນນ່າ ຊ່ອງຫຼັກກ່ອນ ຂໍເປັນຊ່ອງຫຼັກພີ່ນ້ອງເນາະ ກະພໍດີໄດ້ປຶກສາຫາລືກັບເຂົາ ອ້າຍຕຽງ ອ້າຍດີແລ້ວ ເພິ່ນບອກວ່າ ໂອ້ ເປັນໄປໄດ້ຍາກເນາະ ເພາະວ່າຕ້ອງໄດ້ຫຼາຍຂັ້ນຕອນ 90 ວັນ 3 ເດືອນພີ່ນ້ອງເນາະ ໂອ້ ແຕ່ຂະໜາດເດືອນດຽວນີ້ ບ່າວຈິດຍັງຄຶດຫຼາຍແລ້ວພີ່ນ້ອງເນາະ ເປັນຫຍັງຄືວ່າຊັ້ນ ເພາະວ່າເງິນເຮົາມັນເດືອນຊົນເດືອນເນາະພີ່ນ້ອງເນາະ ຖ້າເດືອນນີ້ບໍ່ໄດ້ກໍຄືບັດໄປເນາະພີ່ນ້ອງເນາະ ນັ້ນແຫຼະ ທາງບ່າວຈິດຈຶ່ງວ່າ ໂອ້ ນັບພາສາຫຍັງເນາະ 90 ວັນເນາະ 3 ເດືອນ ແຕ່ຂະໜາດເດືອນດຽວນີ້ ທາງບ່າວຈິດເອງກໍຍັງປວດຫົວພໍແຮງແຫຼະຫັ້ນນະພີ່ນ້ອງເອີຍ ອັນນີ້ແຫຼະກໍຊິພາກັນປວດຫົວນະ ກໍເລີຍວ່າ ເອົ້າ ຄຶດໃໝ່ ຕັ້ງໃຈໃໝ່ ກະຊອກຫາວິທີທາງ ພໍ່ແມ່ພີ່ນ້ອງ FC ເນາະ ທັງພໍ່ແມ່ປ້າລຸງເອື້ອຍອ້າຍ ເພິ່ນກໍໃຫ້ກຳລັງຈິດກຳລັງໃຈ ທັງລູກເມຍກະບອກເນາະ ບອກບ່າວຈິດເນາະ ເຈົ້າ ອັນນ່າ ເປັນຜູ້ທີ່ຄ້ຳ ເປັນຜູ້ທີ່ຫາເງິນຫາຄຳເນາະ ອັນນ່າ ມາ ອັນນ່າ ສູ່ຄອບສູ່ຄົວ ແມ່ນຢູ່ລູກເມຍກໍຊ່ອຍກັນເຮັດຊ່ອຍກັນຫາແຫຼະ ແຕ່ວ່າຄັນວ່າເຈົ້າອ່ອນແອນະ ດຽວມັນຊິເປັນໄປທາງໃໝ່. ອັນນີ້ຄືທາງມີນາໄດ້ບອກບ່າວຈິດພີ່ນ້ອງເອີຍເນາະ ກະຄຶດຢູ່ເດ້ພີ່ນ້ອງ ພະຍາຍາມບໍ່ໃຫ້ອ່ອນແອເດ້ ແຕ່ວ່າບາງສິ່ງບາງຢ່າງມັນເກີນກຳລັງເຮົາ ກະຄຶດໄວ້ໃນໃຈແຫຼະ ແຕ່ບໍ່ໄດ້ ອັນນ່າ ຕອບເມຍເນາະ ມີແຕ່ຄຶດໄວ້ແຫຼະວ່າ ກະຄັນວ່າເມຍເວົ້າແນວນັ້ນ ກະຊິຕັ້ງໃຈເນາະພີ່ນ້ອງເນາະ ຕັ້ງໃຈກະຈັກຊິສ່ຳໃດ ແຕ່ກະຝາກ FC ນີ້ແຫຼະ ບ່າວຈິດກໍໄດ້ເນາະ ຝາກ FC ເຂົ້າມາເປັນກຳລັງຈິດກຳລັງໃຈໃຫ້. ຊ່ອງນີ້ບ່າວຈິດບໍ່ໄດ້ວາງໂຄສະນາ ເພາະວ່າມັນບໍ່ມີວາງໂຄສະນາໃຫ້ພໍ່ແມ່ພີ່ນ້ອງ FC ເນາະ ໄປເບິ່ງໄປຊົມຄລິບຊ່ອງຂອງທາງສາວມີນາເພິ່ນນັ້ນແຫຼະ ທີ່ບ່າວຈິດປ່ຽນຊື່ ແລ້ວກະຊ່ອງໃໝ່ ພາເຂົ້າມາຕິດຕາມເດີພີ່ນ້ອງເດີເນາະ ຫາພໍຊິໄດ້ມີກຳລັງຈິດກຳລັງໃຈໃນການເຮັດຄລິບເນາະ. ໃນເລື່ອງການຍື່ນອຸທອນເນາະພີ່ນ້ອງເນາະ ຍື່ນອຸທອນໃນເລື່ອງຊ່ອງນີ້ນະ ເພິ່ນບອກວ່າວັນທີ ອັນນ່າ 8 ວັນທີ 1 ເດືອນ 8 ໃຫ້ຍື່ນອຸທອນ. ຫຼັງຈາກວ່າຍື່ນອຸທອນໄປແລ້ວ ມັນກໍຊິໃຫ້ລໍ ລໍໄປ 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 ຈັກຊິວ່າຈັ່ງໃດດອກພີ່ນ້ອງເອີຍເນາະ. ເພິ່ນບອກວ່າຫຼັງຈາກວ່າ 90 ວັນ 90 ວັນນີ້ບໍ່ສາມາດກາຣັນຕີໄດ້ວ່າເງິນ ຫຼືວ່າຊ່ອງເນາະ ມັນຊິກັບມາເປັນຄືເກົ່າບໍ່ນີ້ ບໍ່ຮັບປະກັນພີ່ນ້ອງເນາະ. ຄືແບບວ່າ 50-50 ຄືແບບບໍ່ໄດ້ກໍ 50 ໄດ້ກໍ 50 ແບບນີ້ນະພີ່ນ້ອງເອີຍເນາະ. ສ່ວນມາກເພິ່ນນະໃຫ້ລົບເນາະ ໃຫ້ລົບຄລິບປະຫວັດຂອງບ່າວຈິດທີ່ຜ່ານມາເນາະ ທີ່ເຄີຍມີເຮັດທີ່ຜ່ານມາ ຕ້ອງໃຫ້ລົບເບິດເລີຍ ບາດນີ້ ປາດ ພີ່ນ້ອງເອີຍເນາະ ລົບໄປກໍສ່ຳຕັ້ງໃໝ່ເນາະ ຕົວນີ້ກໍໄດ້ ຄຶດ ໂອ້ ຄຶດຫຼາຍ ຄຶດຫຼາຍ ຈັ່ງວ່າ ໂອ້ຍ ມັນ ນັ້ນແຫຼະ ຈັ່ງວ່າມັນມີຫຼາຍຂັ້ນຕອນນະ. ຄຳວ່າ 90 ວັນນະ ໄດ້ເລີຍນະ ໄຄແນ່ພີ່ນ້ອງເອີຍເນາະ. 90 ວັນແລ້ວ ເຮົາຕ້ອງໄປຫາໄລ່ລົບຄລິບ ລົບເບິດ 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 ໃຫ້ມັນເຫຼືອ ເພາະວ່າມັນບໍ່ໄດ້ບອກເດ້ວ່າມັນຜິດຄລິບໃດພີ່ນ້ອງເອີຍເນາະ. ມັນຜິດກົດກໍຄືມັນຕັດໄປເລີຍແບບນີ້ນະພີ່ນ້ອງເອີຍ. ເອົາ ແນວນັ້ນແຫຼະເນາະ ພີ່ນ້ອງເນາະ. ທາງບ່າວຈິດກະຈັກຊິວ່າແນວໃດເນາະ ມີແຕ່ຝາກທາງພໍ່ແມ່ພີ່ນ້ອງ FC ນີ້ແຫຼະເນາະ ເຂົ້າມາເບິ່ງມາຊົມຢູ່ໃນຄລິບທາງຊ່ອງທາງໃໝ່ເນາະ. ຄລິບນີ້ກະ ເອົາ ກະຊິເຂົ້າມາທັກທາຍສະບາຍດີກັນໄປແບບນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຫຼັກໆ ການຊ່ອງທີ່ສ້າງລາຍໄດ້ນະ ຄືເປັນຊ່ອງຂອງສາມີນາເດີພີ່ນ້ອງເນາະ. ແຕ່ວ່າກະສົມຊ່ອງນ້ອຍຫັ້ນແຫຼະ ຄືເຮົາໄປໄກແລ້ວພີ່ນ້ອງເນາະ ເຮົາໄປໄກແລ້ວ ໄກແລ້ວກັບລົງມາບາດນີ້ ນັບໜຶ່ງໃໝ່ເນາະ. ໄປຮອດແສນແລ້ວກັບລົງມາຫຼັກພັນບາດນີ້ຫັ້ນນະພີ່ນ້ອງເອີຍ. ສູ້ຮອດແສນແລ້ວມາເລີ່ມພັນ ບາດນີ້ມັນອ່ອນປານພັກໜຶ່ງເນາະ. ຕົວນັ້ນແຫຼະພີ່ນ້ອງເອີຍເນາະ ຈັ່ງວ່າພາກັນອຸກອັ່ງໃຈເນາະ. ທາງສາມີນາກໍຄິດໃນເລື່ອງລົດລາຍານພາຫະນະ ຄືທາງບ່າວຈິດກໍຄິດໃນເລື່ອງລົດລາຍານພາຫະນະຫັ້ນແຫຼະພີ່ນ້ອງເອີຍ. ຕົວນີ້ຄືແບບ ໂອ້ ຄິດໜັກເດີພີ່ນ້ອງເດີເນາະ. ກໍບອກກັບເມຍຢູ່ວ່າ ໂອ້ຍ ຄຳວ່າຮອດມື້ນັ້ນມາເຖິງນີ້ ມັນເປັນຈັ່ງໃດກະຂໍໃຫ້ມັນເປັນເດີສາມີນາເດີ ວ່າຊັ້ນ ບອກທາງສາມີນາໄວ້ແລ້ວ. ກະ ໂອ້ ຫາກເຮົາຈ່າຍໄປຫຼາຍເຕີບຢູ່ໄດ໋ພີ່ນ້ອງ. ສຳລັບບ່າວຈິດຈ່າຍໄປປະມານ 300,000 ປາຍເນາະ ໃນເລື່ອງລົດເລື່ອງລານະ 300,000 ບາດໄດ້ພີ່ນ້ອງ 300,000 ກວ່າບາດແລ້ວ. ກໍເລີຍວ່າຖ້າຫາກເຂົາເອົາໄປນີ້ກໍຖືວ່າ ໂອ້ຍ ເບິດເນາະ ເບິດຫຼາຍເຕີບ ອ່ອນປານພັນໜຶ່ງຄືກັນ. ສູ້ມາແລ້ວກໍໃກ້ແລ້ວພີ່ນ້ອງເນາະ ໃກ້ຊິ ກໍຮອດເຄິ່ງເນາະ ເຄິ່ງຂອງລ້ານເດີພີ່ນ້ອງເດີເນາະ ເຄິ່ງຂອງລ້ານ 1 ລ້ານບາດ. ຈັ່ງວ່າ ເອົ້າ ມັນຊິໄດ້ບໍ່ນໍ ວ່າຊັ້ນ ມັນຊິເປັນຂອງເຮົາຢູ່ບໍ່ນໍ ຄິດຢູ່ຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າມີຄວາມຜູກພັນ ແຕ່ກໍບໍ່ໄດ້ຄິດຊິເສຍໃຈພີ່ນ້ອງເນາະ ໄດ້ລົດໄດ້ລາມາກໍບໍ່ໄດ້ ມັນຮັກມັນເພແນວນັ້ນແນວນີ້ ກະເຮົາກໍພໍເຂົ້າໃຈພີ່ນ້ອງເນາະ ເພາະວ່າເຮົາໃຊ້ງານມັນ ຂໍພຽງຢູ່ດີມີແຮງວ່າຊັ້ນນະ. ຄວາມຄິດຂອງບ່າວຈິດນີ້ ຂໍພຽງຢູ່ດີມີແຮງເດີວ່າຊັ້ນ ສູ້ໄປຫາເງິນໄປນຳກັນ. ແຕ່ວ່າພີ້ໃນເລື່ອງຢູທູບເຮົາພີ້ ບັດນີ້ມັນບໍ່ແນ່ນອນ ເລື່ອງລົດເລື່ອງລານີ້ກະ ເຮົາໃຊ້ງານມັນເດ້ ແຕ່ວ່າເລື່ອງຫຼັກໆໃນເລື່ອງການຫາເງິນເຮົານີ້ແຫຼະ ຊ່ອງຢູທູບເຮົານີ້ແຫຼະ ມັນເປັນແນວນີ້ເນາະ. ຄິດນຳຢູ່ເນາະ ມີແຕ່ວ່າຂໍຂອບບຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ຄອຍໃຫ້ກຳລັງຈິດກຳລັງໃຈເດີພີ່ນ້ອງເດີ. ມີແຕ່ວ່າຝາກ FC ເຂົ້າມາເບິ່ງມາຊົມ ແລ້ວກະຝາກ FC ໄປຕິດຕາມໃຫ້ທາງບ່າວຈິດແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ ເນາະ ອຸກໃຈພີ່ນ້ອງເດີເນາະ.